ນະມັດຖຸ ລັດຕະນະຕະຍັດສະ. ຂ້າພະເຈົ້າຂໍນອບນ້ອມແດ່ພະລັດຕະນະໄຕ, ຂໍນ້ອມກາບຖວາຍຄວາມເຄົາລົບພະເດດພະຄຸນຍາທ່ານ ປະທານ ອພສ ເມືອງ, ຍາທ່ານ ບຸນຈັນ ບຸດຄຳ, ຍາທ່ານ ປະເສີດ ເສດຖະໂກ ຮອງປະທານ ອພສ ເມືອງ, ຍາທ່ານ ບົວລາ ຈິດຕະວະໂຣ, ຍາປະທານ ອພສ ເຂດປາກຊ່ອງ, ພ້ອມດ້ວຍພະເຖລານຸເຖລະ ຄູບາອາຈານທຸກຮູບທຸກອົງ ດ້ວຍຄວາມເຄົາລົບ ແລະ ນັບຖື. ຂໍສະແດງຄວາມອະນຸໂມທະນາຈະເລີນພອນ ທັງອຳນາດການປົກຄອງ, ເຖົ້າແກ່ແນວໂຮມ, ຄະນະກຳມະການທີ່ຮັບຜິດຊອບງານບຸນສັງຄະທານໃນມື້ນີ້ທຸກທ່ານທຸກຄົນ, ກໍຖືເປັນກຽດຈະເລີນພອນ. ຂໍສະແດງຄວາມຊື່ນຊົມອະນຸໂມທະນາບຸນກຸສົນກັບອອກຕົນຍາດໂຍມ ທີ່ຢູ່ທັງໃກ້ ແລະ ໄກ, ທັງຍາດໂຍມຊາວບ້ານເຮົາເອງກໍດີ, ບ້ານໃກ້ເຮືອນຄຽງກໍດີ, ຍາດຕິທຳສາຍບຸນຕ່າງໆກໍດີ ທີ່ໄດ້ສະຫຼະເວລາອັນມີຄ່າມາຮ່ວມໃນງານບຸນສັງຄະທານໃນມື້ນີ້. ໃນມື້ນີ້ກໍຖືເປັນໂອກາດອັນດີທີ່ພວກເຮົາທັງຫຼາຍ ໄດ້ມາສ້າງສົມອົບຮົມບຸນຍາບາລະມີ, ບຸນຍາລາສີ ເພື່ອຄວາມສຸກ, ເພື່ອປະໂຫຍດແກ່ຕົນເອງ ແລະ ຄອບຄົວ, ເພື່ອເປັນບາລະມີແກ່ຕົນເອງ, ເພື່ອເປັນບຸນເປັນກຸສົນແກ່ເຮົາເອງ ແລະ ຄອບຄົວທຸກທ່ານທຸກຄົນ. ຕໍ່ໄປອາດຕະມາຂໍໃຊ້ສິດເທິງທຳມາດ ອະນຸຍາດໃຫ້ເອົາມືລົງ, ນັ່ງຟັງດ້ວຍຄວາມສະຫງົບ, ບໍ່ນົບກໍໄດ້. ແຕ່ວ່າໃຫ້ຟັງດ້ວຍອາການອັນສຳລວມ, ສຳລວມກາຍ, ບໍ່ຂະນອງມືຂະນອງເທົ້າ, ສຳລວມວາຈາ, ກໍຄືຄ່ອຍເວົ້າຄ່ອຍຈາກັນ, ສຳລວມ, ສຳລວມໃຈ, ກໍຄືໃຫ້ຕັ້ງຈິດຕັ້ງໃຈຟັງໃນຂະນະທີ່ກ່າວທຳ, ທີ່ສະແດງທຳ. ໃນມື້ນີ້ເປັນໂອກາດອັນດີໄດ້ຂຶ້ນມາກ່າວມາສະແດງທຳ, ກໍຊິເອົາຫຼັກທຳຄຳສອນຂອງອົງຊິນນະວອນ ພະສຳມາສຳພຸດທະເຈົ້າ ທີ່ໄດ້ຊົງຕັດໄວ້ສະແດງໄວ້ດີແລ້ວ ມາໃຫ້ພວກເຮົາທັງຫຼາຍໄດ້ເປັນຜູ້ສະດັບຮັບຟັງໃນທຳ ເພື່ອໃຫ້ເກີດປີຕິປາໂມດແກ່ຈິດແກ່ໃຈ, ເກີດບຸນເກີດກຸສົນແກ່ຈິດແກ່ໃຈແກ່ພວກເຮົາເຫຼົ່າທ່ານທັງຫຼາຍ ເປັນລຳດັບສືບໄປຕາມຈະສົມຄວນແກ່ກາລະການເວລາອັນສົມຄວນ. ທີ່ຈະຍົກເອົາຫົວຂໍ້ທຳມາໃຫ້ຟັງ ແລ້ວຈະນ້ອມນຳເຂົ້າມາໃສ່ຕົນ, ນ້ອມນຳໃສ່ສູ່ໃນການປະພຶດປະຕິບັດໃນມື້ນີ້, ກໍຈະຍົກເອົາທຳອັນມີຄຸນແກ່ຕົນເອງ, ທຳອັນນຳມາເຊິ່ງຄວາມໜ້າປາດຖະໜາ. ໜ້າປາດຖະໜາແປວ່າ ສິ່ງທີ່ໜ້າເປັນຕາຢາກໄດ້, ສິ່ງທີ່ໜ້າພໍໃຈ, ສິ່ງທີ່ຫາໄດ້ຍາກໃນໂລກ. ແມ່ນຫຍັງຄືສິ່ງທີ່ເປັນຕາຢາກໄດ້, ສິ່ງເປັນຕາພໍໃຈ, ສິ່ງທີ່ຫາໄດ້ຍາກໃນໂລກ? ຊິເວົ້າສູ່ຟັງແມ່ໃຫຍ່. ໜຶ່ງ ຄວາມມີຜິວພັນງົດງາມ ແມ່ນບໍ່ລະ? ໃຜຢາກໄດ້ຢູ່ບໍ່? ນັ່ງຢູ່ນີ້ ຂ້ານ້ອຍກໍຢາກງາມຢູ່ເດ້ອາຈານເອີຍ, ເຫັນວ່າເຖົ້າໆນີ້ກໍໄດ້ວ່າ ຄວາມມີຜິວພັນງົດງາມ, ຄວາມມີສຽງມ່ວນແມ້ງ ເຫັນບໍ່? ຄວາມມີສຽງມ່ວນແມ້ງ ໃຜກໍຢາກໄດ້ຢູ່ເດ້. ໄຫວ້ພະແຕ່ລະເທື່ອນະ ສຽງເປສຽງເປດຢູ່ເນາະ. ເອົາມາ ໂອ້ຍ ຈະແມ່ນວ່າບໍ່ມ່ວນ ບໍ່ຢາກຫານຈັບຮອດໄມ ບໍ່ໄດ້. ຄັນໄດ້ສຽງມ່ວນໆນີ້ກໍຊິຈັບຢູ່ ເພິ່ນວ່າເດ້. ບັດນີ້ບໍ່ຫານຮອດ ຢາກອາລາທະນາ ມັນສຽງບໍ່ມ່ວນ. ມັນຄຸມລົມບໍ່ໄດ້ເນາະ, ມັນອອກຕາມໜ້າຕ່າງ, ມັນຫຼຸດໄປນຳເດ້. ນັ້ນແຫຼະ ຈຶ່ງວ່າເປັນສິ່ງທີ່ໜ້າປາດຖະໜາ, ໜ້າພໍໃຈ, ຄວາມມີສຽງມ່ວນແມ້ງ, ຄວາມມີສວດຊົງອັນສົມສ່ວນ. ເຫັນບໍ່? ຄວາມມີສວດຊົງອັນສົມສ່ວນ, ບໍ່ແມ່ນຊິປຸ້ງໜ້າປຸ້ງຫຼັງ ຄືເພິ່ນວ່າເດ້ເນາະ, ສວດໜ້າສວດຫຼັງ. ຄວາມມີສວດຊົງງົດງາມ, ສວດຊົງອັນສົມສ່ວນ, ຄວາມມີຮູບງາມ. ເຫັນບໍ່? ເຮັດຈັ່ງໃດຈຶ່ງຊິໄດ້ພວກສິ່ງເຫຼົ່ານີ້? ນອກຈາກຫັ້ນແລ້ວກໍ ຄວາມເປັນໃຫຍ່ ແລະ ຄວາມທີ່ເປັນຜູ້ມີບໍລິວານ. ຢາກໄດ້ເດ້ເນາະ ຄວາມມີພວກພ້ອງບໍລິວານຫຼາຍ. ບັດນີ້ ຄັນແມ່ນສູງຂຶ້ນກວ່ານັ້ນ ຄັນແມ່ນເປັນຜູ້ນຳ ເປັນຜູ້ນຳປະເທດ ເປັນພະຍາ ເປັນພະລາຊາກໍດີວ່າຊັ້ນຊະ ກໍຈະໄດ້ຄວາມເປັນອິດສະຫຼະ ຄືບໍ່ຢູ່ໃຕ້ອານັດໃຜ ບໍ່ເປັນເມືອງຂຶ້ນໃຜ ໄດ້ຄວາມສຸກອັນເປັນພະເຈົ້າຈັກກະພັດ. ພະເຈົ້າຈັກກະພັດນີ້ເປັນຜູ້ທີ່ມີຄວາມສຸກຫຼາຍ ປະກອບດ້ວຍລັດຕະນະ ມີຊ້າງແກ້ວ ມ້າແກ້ວ ຂຸນພົນແກ້ວ ເປັນຕົ້ນເນາະ ຂອງພະເຈົ້າຈັກກະພັດ. ບັດນີ້ຄັນແມ່ນວ່າບິດຈາກໂລກມະນຸດ ອັນນີ້ຄືສົມບັດ ມະນຸດສົມບັດເນາະ ຄວາມມີສວດຊົງງົດງາມ ສຽງມ່ວນແມ້ງ ອີ່ຫຍັງກໍແລ້ວແຕ່ ມີໂພຄະສົມບັດນີ້ເປັນສິ່ງທີ່ມະນຸດໃນໂລກນີ້ປາດຖະໜາ ເປັນສິ່ງທີ່ໜ້າພໍໃຈ ເປັນສິ່ງທີ່ຮັກໃຄ່ໜ້າພໍໃຈ. ບັດນີ້ຕໍ່ມາອີກ ສູງຂຶ້ນໄປໝູ່ນັ້ນ ຄັນໄປເກີດເປັນເທວະດາເດ້ບັດນີ້ ໄປເກີດໃນໝູ່ເທບໃດກໍຕາມ ຄວາມເປັນໃຫຍ່ໃນເທວະລາດຂອງເທວະດາໃນໝູ່ເທບທັງຫຼາຍທັງປວງ, ຄວາມຍິນດີໃນເທວະໂລກກໍດີ ຫຼືຕະຫຼອດເຖິງສູງສຸດ ຄືຊັບສົມບັດ, ສົມບັດຄືພະນິບພານກໍດີ, ເຮັດຈັ່ງໃດຊິໄດ້? ສິ່ງທີ່ກ່າວມານີ້ ສິ່ງທີ່ໜ້າປາດຖະໜາ ນີ້ແຫຼະ ສິ່ງເຮົາຍັງບອກໄວ້ເບື້ອງຕົ້ນວ່າ ເຮັດຈັ່ງໃດຈັ່ງຊິໄດ້ໃນສິ່ງເຫຼົ່ານີ້, ໃນສິ່ງທີ່ໜ້າປາດຖະໜາເຫຼົ່ານີ້, ໃຜໆກໍຢາກໄດ້. ສິ່ງທີ່ໜ້າພໍໃຈນີ້ ໂອ້ ຄັນໄດ້ຄືຊິພໍໃຈ. ຕ້ອງອາໄສຫຍັງ? ຕ້ອງມີຫຍັງກ່ອນ? ມີບຸນ, ມີບຸນ. ເອີ້ນວ່າຈັ່ງໃດບັດນີ້ບຸນນະ? ເຮົາຊິເຮັດຈັ່ງໃດ? ສ້າງບຸນໄວ້ກ່ອນ ເອີ້ນວ່າຂຸມຊັບ. ເຮັດຈັ່ງໃດຈັ່ງຊິມີຂຸມຊັບເຫຼົ່ານີ້ ຈັ່ງຊິໄດ້ສົມບັດເຫຼົ່ານີ້? ມີຂຸມຊັບເຫຼົ່ານີ້ ຈັ່ງຊິໄດ້ສົມບັດເຫຼົ່ານີ້. ບັດນີ້ຕ້ອງມີຂຸມຊັບ, ຕ້ອງມີການຝັງໄວ້ຢ່າງດີ. ເຫັນວ່າເວົ້າເລື່ອງການຝັງຂຸມຊັບໄດ໋ດຽວນີ້. ພະພຸດທະອົງໄດ້ຊົງຕັດໄວ້ໃນພະສຸດຕັນຕະປິດົກ ຂຸດທະຄະນິກາຍ ຂຸດທະປາທະທຳມະບົດ ອຸທານອິຕິວຸດຕະກະສຸດຕະນິບາດ ໃນຫົວທີ 25 ໜ້າທີ 7 ຫົວຂໍ້ທີ 9 ຊື່ວ່ານິທິກັນທະສູດ ຫຼືວ່ານິທິກັນທະ ໄດ້ຕັດເປັນຄາຖາໃນເບື້ອງຕົ້ນວ່າ ນິທິງ ນິເທຕິ ປຸລິໂສ ຄຳພີເຣ ອຸທະກັນທິເກ ອັດເຖກິດເຈ ສະມຸບປັນເນ ອັດຖາຍະເມ ພະວິດສະຕິ. ບຸກຄົນເຮົາຝັງຂຸມຊັບໄວ້ໃນທີ່ເລິກຈົນເຖິງນ້ຳ ກໍດ້ວຍຄິດວ່າ ເມື່ອມີກິດທີ່ຈຳເປັນ ເກີດກິດທີ່ຈຳເປັນຂຶ້ນ, ຂຸມຊັບນີ້ຈະເປັນປະໂຫຍດແກ່ເຮົາ. ເວົ້າງ່າຍໆ ຄືວ່າການຝັງຂຸມຊັບ ໃນສະໄໝກ່ອນບໍ່ທັນມີທະນາຄານເນາະ, ກໍເອົາໃສ່ໄຫໃສ່ຫຍັງໄປຝັງໄວ້ເປັນຊັບສົມບັດ, ກໍຍ້ອນຄິດວ່າເມື່ອເກີດມີກິດຈຳເປັນຂຶ້ນມາ ແລ້ວຂຸມຊັບນີ້ຊິເປັນປະໂຫຍດແກ່ເຮົາ. ເຂົາຄິດຈັ່ງຊັ້ນ ກໍເລີຍຝັງຂຸມຊັບໄວ້. ບັດນີ້ຂຸມຊັບທີ່ເຂົາຝັງໄວ້ໃນໂລກນີ້ ກໍດ້ວຍຈຸດປະສົງ ເປັນຫຍັງເຂົາຄືຝັງໄວ້? ຝັງໄວ້ເພື່ອໃຫ້ພົ້ນຈາກໂຈນທີ່ຊິມາລັກ, ຝັງໄວ້ເພື່ອໃຫ້ພົ້ນຈາກເຈົ້າໜ້າທີ່ບ້ານເມືອງ, ເພິ່ນເອີ້ນວ່າລາຊະໄພເນາະ, ໄພຈາກພະລາຊາທີ່ຊິມາຍຶດ ມາລິບ ມາຄອບຄອງ ມາຄຸກຄາມນະ, ຫຼືວ່າເພື່ອໃຫ້ພົ້ນຈາກທາຍາດອັນບໍ່ເປັນທີ່ຮັກ ທີ່ຊິມາເອົາໄປ. ສະນັ້ນເຂົາຈຶ່ງເກັບໄວ້ ຝັງຂຸມຊັບນີ້ໄວ້ໃນທີ່ເລິກ. ບາງຄົນກໍເກັບໄວ້ໃຊ້ໜີ້ກໍມີ, ບາງຄົນກໍເກັບໄວ້ໃຊ້ຍາມເມື່ອເກີດທຸກພິກຂະໄພ, ເກີດຍາມເຂົ້າຍາກໝາກແພງ, ເກີດວິກິດການຕ່າງໆກໍມີ. ຫຼືບາງຄົນກໍຝັງໄວ້ເພື່ອຍາມມີໄພອັນຕະລາຍຕ່າງໆ ກໍຊິໄດ້ໃຊ້. ແຕ່ພະພຸດທະອົງວ່າຂຸມຊັບທີ່ເຂົາຝັງໄວ້ຢ່າງເລິກຈົນເຖິງນ້ຳພຽງນັ້ນ ກໍບໍ່ແມ່ນວ່າຊິປອດໄພສະເໝີໄປ. ເພາະເປັນຫຍັງ? ເພາະວ່າບາງເທື່ອຂຸມຊັບນັ້ນເຄື່ອນທີ່ໄປກໍມີ, ບາງເທື່ອກໍມັນເຄື່ອນທີ່ໄປເອງມັນກໍມີຂຸມຊັບ, ບາງເທື່ອໂຕເອງກໍລືມບ່ອນທີ່ຝັງໄວ້ກໍມີ. ບາງທີພວກນາກເຄື່ອນຍ້າຍໄປກໍມີ, ຫຼືບາງທີພວກຍັກນຳຂຸມຊັບນັ້ນໄປກໍມີ, ຫຼືບາງເທື່ອກໍທາຍາດອັນບໍ່ເປັນທີ່ຮັກທີ່ເຂົາຮູ້ນະວ່າໄປຝັງໄວ້ຢູ່ບ່ອນໃດ ໄປລັກຂຸດເອົາໄປກໍມີ. ອັນນັ້ນເພິ່ນຈຶ່ງບອກວ່າ ການຝັງຂຸມຊັບໄວ້ແບບນັ້ນຍັງບໍ່ປອດໄພປານໃດ, ຍັງມີໂອກາດທີ່ຈະເສຍຫາຍໄດ້ຄືກັນ. ຍົກຕົວຢ່າງເວົ້າຄືຊຸມເຮົາຊຸມື້ນີ້ແຫຼະເນາະ, ບາງຄົນມີເງິນຫຼາຍກໍໄປຝາກທະນາຄານໄວ້ວ່າຊັ້ນ, ລາງເທື່ອຖືກມິດສາຊີບ ຄອລເຊັນເຕີ ຕົວະເອົາກໍມີ. ເຫັນຂ່າວນະ, ກໍສະແດງວ່າກໍຍັງບໍ່ໄດ້ປອດໄພ 100% ເດ້, ຍັງມີຄວາມສ່ຽງຢູ່. ບັດນີ້ ພະພຸດທະອົງກໍໄດ້ຊົງຕລັດໄວ້ວ່າ ຂຸມຊັບທີ່ຜູ້ໃດຈະເປັນຜູ້ຍິງກໍຕາມ ຈະເປັນຜູ້ຊາຍກໍຕາມ, ຄັນຝັງໄວ້ດີແລ້ວດ້ວຍທານ, ດ້ວຍສິນ, ດ້ວຍສັນຍະມະ ຄືຄວາມສຳລວມເນາະ, ສຳລວມກາຍວາຈາໃຈເນຍ, ດ້ວຍທຳມະ ຄືການຝຶກຝົນຝຶກຕົນດ້ວຍການຂົ່ມໃຈ. ແລ້ວຕໍ່ຈາກນີ້ ການຝັງຂຸມຊັບຍັງມີອີກ ຄືໃນພະເຈດີ ໃນພະສົງ, ເຫັນບໍ່? ການກະທຳໃນພະສົງອັນດີ ອັນສຸຈະລິດ ກໍເປັນຂຸມຊັບອີກຢ່າງໜຶ່ງ. ຫຼືວ່າຝັງໄວ້ໃນບຸກຄົນ ຫຼືແຂກທີ່ມາຫາກໍດີ, ເຫັນບໍ່? ເມື່ອມີແຂກ ມີຄົນ ມີສ່ຽວເອີຍເກີຍຮັກວ່າຊັ້ນຊະ ມາຢ້ຽມຢາມຖາມຂ່າວ, ການເຮັດດີຕໍ່ກັນຕ້ອນຮັບດ້ວຍທານ ດ້ວຍສິນ ສັນຍະມະ ເຫັນບໍ່? ອັນນີ້ພະພຸດທະເຈົ້າກໍຊົງຕລັດໄວ້ເປັນຂຸມຊັບຄືກັນ. ໃນມານດາບິດາ ຫຼືວ່າພີ່ຊາຍນ້ອງຊາຍ, ເວົ້າງ່າຍກໍວ່າໃນຍາດຫັ້ນນະ, ການກະທຳດີຕໍ່ຍາດ, ການກະທຳດີຄືຫຍັງ? ດ້ວຍທານ ດ້ວຍສິນ ດ້ວຍຄວາມສຳລວມ ດ້ວຍຄວາມຝຶກຕົນຂົ່ມໃຈ. ເຫັນບໍ່? ມັນຈະມີໃນເຈດີ ໃນພະສົງ ໃນບຸກຄົນ ໃນແຂກທີ່ມາຫາ ໃນມານດາບິດາ ຫຼືວ່າໃນຍາດ. ພະພຸດທະເຈົ້າຊົງຕັດວ່າ ຂຸມຊັບເຫຼົ່ານີ້ຊື່ວ່າຝັງໄວ້ດີແລ້ວ ອັນຄົນອື່ນເອົາໄປບໍ່ໄດ້. ຂຸມຊັບນີ້ຈະຕິດຕາມຄົນຝັງນັ້ນຕະຫຼອດໄປ. ນີ້ຂຸມຊັບທີ່ປອດໄພ. ບັດນີ້ຂຸມຊັບທີ່ປອດໄພນີ້ໃຫ້ຜົນຄືຫຍັງແດ່? ມີຜົນແນວໃດ? ໃນບັນດາຂຸມຊັບເຫຼົ່ານີ້ ໃຫ້ຜົນບັນດາຊັບສົມບັດທີ່ເຮົາຈຳຕ້ອງລະໄປ. ເມື່ອເຮົາລະໄປແລ້ວ ເຮົາຈະຕ້ອງນຳພາໄປໄດ້ສະເພາະຂຸມຊັບນີ້ເທົ່ານັ້ນນະ. ຄືຫຍັງ? ຄືດ້ວຍຂຸມຊັບ ຄືດ້ວຍທານ ດ້ວຍສິນ ສັນຍະມະ ແລະກະ ສັນຍະມະແປວ່າຄວາມສຳລວມເນາະ ແລະກະທຳມະ ຄືຄວາມຝຶກຕົນ ຫຼືວ່າຄວາມຂົ່ມໃຈນີ້. ຂຸມຊັບເຫຼົ່ານີ້ນີ້ ເມື່ອລະໄປແລ້ວນີ້ ເຮົາສາມາດນຳໄປໄດ້ແຕ່ຂຸມຊັບເຫຼົ່ານີ້ເທົ່ານັ້ນ. ສ່ວນວ່າຂຸມຊັບທີ່ເອົາໄປຝັງໄວ້ໃນດິນນັ້ນ ເອົາໄປນຳບໍ່ໄດ້ ເພິ່ນວ່າໂຕນັ້ນ ມີແຕ່ຊິຖິ້ມໄປ ຄັນຕາຍໄປກໍດີວ່າຊັ້ນຊະ. ຂຸມຊັບທີ່ຝາກໄວ້ໃນທະນາຄານນັ້ນກໍເອົາໄປນຳບໍ່ໄດ້ຄືກັນ ໂຕນັ້ນກໍໄດ້ ມີແຕ່ຊິຕົກເປັນລູກຂອງຫຼານໄປ. ແຕ່ວ່າຂຸມຊັບອັນປະເສີດທີ່ເຮົາຈະນຳໄປໄດ້ ກໍຄືໃນເຈດີ ໃນພະສົງ ໃນບຸກຄົນ ໃນແຂກທີ່ມາຫາ ການກະທຳໃນມານດາບິດາ ໃນຍາດ. ນີ້ ຂຸມຊັບນີ້ຊື່ວ່າຈະຕິດຕາມຄົນຝັງຕະຫຼອດໄປ. ບັດນີ້ຂຸມຊັບນີ້ເປັນຂຸມຊັບທີ່ປອດໄພ ເພິ່ນວ່າ ບໍ່ໄດ້ເປັນປະໂຫຍດໄປແກ່ຊົນເຫຼົ່າອື່ນເດ້. ຂຸມຊັບນີ້ເປັນຂອງເຮົາຜູ້ດຽວ, ໂຈນກໍລັກໄປບໍ່ໄດ້ ເຫັນບໍ່? ຄັນໄດ້ກະທຳໄວ້ດີແລ້ວ. ຂຸມຊັບນີ້ນັ້ນ ຂຸມຊັບອັນນີ້ແຫຼະທີ່ເວົ້າມາໃນເບື້ອງຕົ້ນວ່າຈະໃຫ້ຜົນອັນໜ້າປາດຖະໜາ. ຜົນໃດໆ ຜົນນັ້ນໆ ທຸກຢ່າງຈະໄດ້ດ້ວຍຂຸມຊັບນີ້ ເພິ່ນວ່າ. ເຫັນບໍ່ແມ່ໃຫຍ່? ໄດ້ເຮັດໄວ້ແດ່ລະບໍ່ ທານນະ? ຄືຊິໄດ້ໄວ້ແດ່ຫຼາຍເຕີບແລ້ວລະເນາະ. ສິນເດຊັ້ນນະ ມີແດ່ລະບໍ່ແມ່ໃຫຍ່? ໄດ້ເຮັດຢູ່ບໍ່? ເຂົ້າພັນສາມານີ້ ສິນ 7 ສິນ 8 14 ຄ່ຳ 15 ຄ່ຳ ໄດ້ລົງມາຢູ່ບໍ່ລະ? ໄດ້ຮັກສາສິນຢູ່ບໍ່ລະ? ໄດ້ຢູ່ໜ້ອຍໜຶ່ງບາງສິນຍາຄູນະ ແຕ່ວ່າສ່ວນຫຼາຍກໍບໍ່ໄດ້ແຫຼະ ຍາກຫຼານ ວ່າຊີ້ບໍ່ຈັກເນາະ. ສະແດງວ່າຍັງບໍ່ທັນໄດ້ຝັງໄວ້ປານໃດເດີຫັ້ນ. ບັດນີ້ສັນຍະມະ ຄວາມສຳລວມເດ ຄວາມສຳລວມກາຍວາຈາໃຈ ກໍສຳລວມຢູ່ ມັນຫາກຢາກປ່ອຍຫຼານໄປເດິກໆຊື່ໆ ວ່າຊີ້ບໍ່ຈັກ. ບໍ່ປ່ອຍຫຼານກໍປ່ອຍຜົວ ມັນກໍບໍ່ໄດ້ແຫຼະເນາະແມ່ໃຫຍ່. ຕ້ອງສຳລວມທຳມະຂົ່ມໃຈ ໃຫ້ຄິດວ່າ ບໍ່ແມ່ນໃຫ້ຄິດວ່າເຮົາຢາກຮ້າຍ ໂອ້ຍ ຍາຄູວ່າມັນ ເຮົາຊິຝັງຂຸມຊັບກ່ອນນາມື້ນີ້ ຊິຂົ່ມໃຈກ່ອນນາ ຊິສຳລວມວາຈາກ່ອນນາ. ເພື່ອຫຍັງລະ? ເພື່ອບຸນກຸສົນຈະໄດ້ເກີດຂຶ້ນແກ່ເຮົານີ້ລະ ເພື່ອເຮົາຈະໄດ້ສົມ ປາດຖະໜາທຸກປະການ ເພາະວ່າມັນເປັນຫຍັງ? ເປັນຂຸມຊັບເຮົາແຫຼະນີ້ ວ່າຊີ້. ຂຸມຊັບອັນນີ້ທີ່ເຮົາກ່າວມານີ້ ທານ ສິນ ສັນຍະມະນີ້ ທຳມະນີ້ ມັນໃຫ້ຜົນແນວໃດ? ໃຫ້ຜົນໜ້າປາດຖະໜາ. ພະພຸດທະເຈົ້າບອກໄວ້ຈັ່ງຊີ້ວ່າ ສຸວັນນະຕາ ສຸສະລະຕາ ເຫັນບໍ່? ຄວາມມີຜິວພັນງົດງາມ, ຄວາມມີສຽງມ່ວນແມ່ງ, ສຸສັນທານັງ ສຸຮູປະຕາ, ຄວາມມີສວດຊົງສົມສ່ວນ, ຄວາມມີຮູບງາມ, ອະທິປັດຈັງ ປະລິວາໂຣ, ຄວາມເປັນໃຫຍ່ໃນບໍລິວານ, ຄວາມມີບໍລິວານ. ທັງໝົດນີ້ກໍຈະໄດ້ດ້ວຍຂຸມຊັບນີ້ ເຫັນວ່າ ເຫັນບໍ່? ຄົນທີ່ມີຂຸມຊັບຊິໄດ້ດ້ວຍຂຸມຊັບນີ້. ຂຸມຊັບນີ້ຄືອີ່ຫຍັງ? ຂຸມຊັບນີ້ຄືຂຸມຊັບດ້ວຍທານ ສິນ ສັນຍະມະ ທຳມະນັ້ນໃດ໋ ຊິໄດ້ຄວາມມີສວດຊົງງົດງາມ, ຄວາມມີສຽງມ່ວນແມ່ງ. ບໍ່ແມ່ນໄດ້ດ້ວຍຂຸມຊັບທີ່ເອົາໄປຝັງໄວ້ເນາະ. ຂຸມຊັບທີ່ໄປຝັງໄວ້ນັ້ນ ຈະໃຊ້ໃນຍາມທີ່ເກີດທຸກພິກໄພໄວ້ຢູ່, ໄປໃຊ້ໜີ້ໃຊ້ສິນຫັ້ນໄດ້ຢູ່ເນາະ. ແຕ່ວ່າຂຸມຊັບທີ່ຈະໃຫ້ປະໂຫຍດ ທີ່ຈະຕິດຕາມຕົນໄປນີ້ ຄືທານ ສິນ ຄວາມສຳລວມ, ຄວາມຝຶກຕົນ, ຄວາມຂົ່ມໃຈນີ້ ເປັນອານິສົງ ຄືມີຜິວພັນງົດງາມ, ມີສຽງມ່ວນແມ່ງ, ມີສວດຊົງສົມສ່ວນ, ມີຮູບງາມ, ໄດ້ຄວາມເປັນໃຫຍ່ໃນບໍລິວານ. ທັງໝົດນີ້ຈະໄດ້ດ້ວຍຂຸມຊັບນີ້. ຕໍ່ໄປຫັ້ນຍັງມີອີກ ວ່ານີ້ ປະເທສະຣັດສັງ ອິດສະລິຍັງ, ຄວາມເປັນພະລາຊາໃນປະເທດ ຫຼືວ່າຄວາມເປັນອິດສະຫຼະ. ຄວາມເປັນສຸກຂອງພະເຈົ້າຈັກກະພັດອັນໜ້າພໍໃຈ, ທັງຄວາມເປັນເທວະລາດຂອງເທວະດາໃນໝູ່ເທບກໍຕາມ, ໝາຍເຖິງວ່າຄວາມເປັນໃຫຍ່ໃນໝູ່ເທວະດານະ, ທັງໝົດກໍຈະໄດ້ດ້ວຍຂຸມຊັບນີ້. ຄືເພິ່ນເວົ້າວ່າເລື່ອງວ່າຖ້າໄປເກີດໃນມະນຸດແລ້ວເນາະ, ຂຸມຊັບນີ້ຈະບັນດານຜົນໃຫ້ເປັນເຊັ່ນນີ້, ແລ້ວຖ້າສູງຂຶ້ນໄປກວ່າຫັ້ນ, ຖ້າໄປເປັນເທວະດາ ກໍຈະໄດ້ເໜືອກວ່າເທວະດາທັງປວງ, ເຫັນບໍ່? ໄດ້ຄວາມເປັນເທວະລາດຂອງເທວະດາໃນໝູ່ເທບນີ້ກໍຕາມ, ທັງໝົດກໍຈະໄດ້ດ້ວຍຂຸມຊັບນີ້. ນີ້ ດັ່ງນັ້ນເພິ່ນຈຶ່ງວ່າ ມະນຸສິກາຈະສຳປັດຕິ, ສົມບັດຂອງມະນຸດກໍດີ, ຄວາມຍິນດີໃນເທວະໂລກກໍດີ, ສົມບັດຄືພະນິບພານກໍດີ, ທັງໝົດກໍຈະໄດ້ດ້ວຍຂຸມຊັບນີ້. ເຫັນບໍ່? ຈົນເຖິງພະນິບພານ. ເຫັນບໍ່? ບໍ່ທຳມະດາເດ້, ທານ ສິນ ສັນຍະມະ ທຳມະ ສີ່ຢ່າງນີ້ ເພິ່ນຍົກຂຶ້ນສູງຮອດພະນິບພານກໍໄດ້. ດັ່ງນັ້ນ ບຸກຄົນອາໄສມິດຕະສຳປະທາ ຄືຄວາມເຖິງພ້ອມດ້ວຍໝູ່ເພື່ອນອັນດີ ທີ່ຊັກຊວນກັນໄປໃນທາງດີນະ, ຖ້າປະກອບດ້ວຍຄວາມພຽນ ຄວາມພະຍາຍາມ, ເຫັນບໍ່? ປະກອບດ້ວຍຄວາມພຽນ ຄວາມພະຍາຍາມອັນແຍບຄາຍ ກໍຈະເປັນຜູ້ຊຳນານໃນວິຊາ ແລະ ວິມຸດ, ທັງໝົດກໍຈະໄດ້ດ້ວຍຂຸມຊັບນີ້. ສະນັ້ນແລ້ວ ທັງເບິດທັງມວນນີ້ ຄວາມພຽບພ້ອມ ແລະ ຄວາມຫຼຸດພົ້ນ ອີກທັງການໄດ້ເປັນສາວົກກໍດີ. ເວົ້າຮອດສາວົກບາລະມີກໍດີ, ຜູ້ທີ່ອະທິຖານເປັນສາວົກພະພຸດທະເຈົ້າຫັ້ນນະ, ພຸດທະອົງບອກວ່າ ຜູ້ທີ່ປະກອບຄວາມພຽນພ້ອມຄວາມຫຼຸດພົ້ນ ອີກທັງສາວົກບາລະມີ, ການຕັດສະຮູບເປັນພະປັດເຈກະພຸດທະເຈົ້າ ແລະ ພຸດທະພູມກໍດີ, ທັງໝົດກໍຈະໄດ້ດ້ວຍຂຸມຊັບນີ້. ປຸນຍະສຳປະທາ ຄວາມເຖິງພ້ອມແຫ່ງບຸນ ອັນມີປະໂຫຍດມາກມາຍຢ່າງນີ້. ເພາະສະນັ້ນ ບັນດິດຄືເປັນຜູ້ສະຫຼາດ, ຜູ້ຮູ້ຈັກ ຜູ້ຮູ້ຈັກແນວທາງ, ຜູ້ຮູ້ຂົນຂວາຍໃນການເອົາບຸນເນາະ, ກໍຕ້ອງແນມເຫັນວ່າທານ ສິນ ສັນຍະມະ ທຳມະນີ້ ມັນມີຄວາມສຳຄັນຢ່າງນີ້. ເພາະນັ້ນເພິ່ນຈຶ່ງບອກວ່າ ບັນດິດຜູ້ເປັນນັກປາດ ຈຶ່ງສັນລະເສີນພາວະແຫ່ງບຸນທີ່ທຳໄວ້ແລ້ວເທົ່ານີ້ແລ ດັ່ງນີ້. ນີ້ແຫຼະ ຊື່ຈຶ່ງບອກວ່າຂຸມຊັບນີ້ມັນມີປະໂຫຍດ. ຂຸມຊັບຄືທານ, ຂຸມຊັບຄືສິນ, ຂຸມຊັບຄືສັນຍະມະ, ຂຸມຊັບຄືທຳມະ. ເປັນຂຸມຊັບທີ່ໂຈນກໍລັກໄປບໍ່ໄດ້, ພະລາຊາກໍທຳຮ້າຍບໍ່ໄດ້, ທຳຮ້າຍຊັບເຫຼົ່ານີ້ບໍ່ໄດ້. ຖ້າຍາດອັນບໍ່ເປັນທີ່ຮັກຊິມາຍາດແຍ່ງເອົາໄປກໍເອົາໄປບໍ່ໄດ້. ຕ່າງກັນຈາກຂຸມຊັບທີ່ເຮົາຝັງໄວ້ໃນທີ່ເລິກໆ, ຝາກໄວ້ໃນທະນາຄານທີ່ດີໆ, ອັນນັ້ນກໍຍັງມີຄວາມສ່ຽງຢູ່, ແຕ່ກໍຈະໄດ້ໃຊ້ສອຍປະໂຫຍດຢູ່. ເພາະສະນັ້ນແລ້ວ ຂຸມຊັບອັນໃຫ້ຜົນທີ່ໜ້າປາດຖະໜາ, ທີ່ໜ້າພໍໃຈ, ທີ່ພວກເຮົາທັງຫຼາຍໃນໂລກນີ້ຕ້ອງການ ຈະໄດ້ໂດຍຂຸມຊັບນີ້ ຄືທານ, ຄືສິນ, ຄືສັນຍາມະ, ຄືທຳມະ. ຄວນກະທຳໃນໃສ? ກະທຳໃນພະສົງ, ພະເຈດີ, ໃນຍາດ, ໃນບິດາ, ໃນມານດາ ຫຼື ໃນແຂກທີ່ມາຫາ. ນີ້ ກະທຳໄວ້ຢ່າງດີ ດ້ວຍທານ, ດ້ວຍສິນ, ດ້ວຍສັນຍາມະ, ດ້ວຍທຳມະ. ແລ້ວຂຸມຊັບນີ້ຈະອຳນວຍອວຍໄຊ, ອຳນວຍອວຍຜົນໃຫ້ເຮົາໄດ້ສຳເລັດຕາມທີ່ມີອານິສົງ ດັ່ງທີ່ພະພຸດທະອົງໄດ້ຊົງຕັດໄວ້ໃນພະໄຕປິດົກ ມີດ້ວຍປະການດັ່ງນີ້. ຄືຊິພໍເຂົ້າໃຈເນາະຍາຍເນາະ. 11 ໂມງປາຍລະ. ເອົ້າ ເຫັນວ່າສົມຄວນແກ່ເວລາໃນການກ່າວທຳມິກກະຖາໃນມື້ນີ້ ຈຶ່ງຂໍສົມມຸດຍຸຕິການສະແດງພະສັດທຳໄວ້ແຕ່ພຽງເທົ່ານີ້. ເອວັງ ກໍມີດ້ວຍປະການຊະນີ້.